ຕາແສງຊ້າງມີໄຊ ຊຶ່ງເປັນຕາແສງແຫ່ງທຳອິດຂອງນະຄອນຫຼວງວຽງຈັນ ແມ່ນໄດ້ເນັ້ນການບໍລິການເອກະສານຜ່ານປະຕູດຽວ 51 ລາຍການ ເພື່ອຮັບໃຊ້ປະຊາຊົນ 24 ບ້ານ. ພ້ອມນີ້ຍັງໄດ້ວາງທິດທາງພັດທະນາພາຍໃນ 5 ປີ ໂດຍຈະມີການຫັນເປັນເຂດບໍລິການທີ່ທັນສະໄໝ ແລະ ກໍຕິດພັນກັບການທ່ອງທ່ຽວທຳມະຊາດ ແລະ ກະສິກຳສະອາດອີກດ້ວຍ. ທ່ານ ຈັນສີ ມີລາວົງ ປະທານຄະນະກຳມະການປົກຄອງຕາແສງຊ້າງມີໄຊ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 28 ມັງກອນ 2026 ນີ້ວ່າ ຕາແສງຊ້າງມີໄຊ ໄດ້ຖືກປະກາດສ້າງຕັ້ງຂຶ້ນຢ່າງເປັນທາງການ ໃນວັນທີ 31 ທັນວາ 2025 ທີ່ມີສຳນັກງານຕັ້ງຢູ່ບ້ານນາງົມໃໝ່, ໃນນັ້ນກວມເອົາ 24 ບ້ານ, ມີເນື້ອທີ່ທັງໝົດ 36,055 ເຮັກຕາ, ພົນລະເມືອງ 38,006 ຄົນ, ກົງຈັກການຈັດຕັ້ງປະກອບມີຫ້າໜ່ວຍງານ, ມີພະນັກງານ 13 ສະຫາຍ. ສຳລັບການບໍລິການເອກະສານແມ່ນເນັ້ນໃສ່ການບໍລິການຜ່ານປະຕູດຽວ ທັງໝົດ 51 ລາຍການ ທີ່ຕິດພັນກັບວຽກງານຂັ້ນບ້ານ ເຊັ່ນ ໃບຢັ້ງຢືນທີ່ຢູ່, ໃບຄຳຮ້ອງ, ໃບສະເໜີ, ໃບແຈ້ງເສຍ, ໃບມອບກຳມະສິດ, ໃບຢັ້ງຢືນການເກີດ, ຄຳຮ້ອງຂໍເຮັດໜັງສືຜ່ານແດນ, ຄຳຮ້ອງຂໍຂຶ້ນສຳມະໂນຄົວ, ສັນຍາກູ້ຢືມ ແລະ ເອກະສານອື່ນໆ. ຕາແສງຊ້າງມີໄຊຂອງພວກເຮົາກໍໄດ້ປະກອບກົງຈັກການຈັດຕັ້ງ ຖືວ່າພະນັກງານຕາແສງຂອງພວກເຮົາປະກອບມີ 13 ສະຫາຍເນາະ ແລ້ວກໍມີຍິງໜຶ່ງສະຫາຍເນາະ. ຕາແສງຊ້າງມີໄຊຂອງພວກເຮົາໄດ້ກວມເອົາໃນເຈົ້າຈຳນວນ 24 ບ້ານເນາະ ຂອງເມືອງໄຊທານີ. ໃນນັ້ນ 24 ບ້ານຫັ້ນກໍມີເນື້ອທີ່ທັງໝົດ 36,055 ເຮັກຕາ. ທັງຊັ້ນປະກອບມີພົນລະເມືອງທັງໝົດ 38,000 ກັບຫົກຄົນ, ມີຍິງ 19,117 ຄົນ. ເຖິງໃນການເຄື່ອນໄຫວວຽກງານຂອງພວກເຮົາຫັ້ນເນາະ ໃນລະບົບໃນໄລຍະຜ່ານມາ ວຽກງານຂອງພວກເຮົາກໍແມ່ນໃນການຊີ້ນຳນຳພາ ວຽກງານຂອງຕາແສງຂອງພວກເຮົາແມ່ນໄດ້ຜ່ານຢູ່ໃນຊີ້ນຳນຳພາແມ່ນຫ້າໜ່ວຍງານເນາະ ຫ້າໜ່ວຍງານຂອງບ້ານໃນໄລຍະຜ່ານມາຫັ້ນເນາະ. ໃນນັ້ນ ຜ່ານການເຄື່ອນໄຫວວຽກງານຫ້າໜ່ວຍງານຫັ້ນເນາະ ລະບົບເສດຖະກິດຂອງພວກເຮົາແມ່ນຜ່ານປະຕູດຽວເນາະ ຜ່ານປະຕູດຽວ ຖືວ່າເກັບໄດ້ຮັບເຂົ້າງົບປະມານ ແບບເປັນ ເຂົ້າຢູ່ໃນລະບົບກົງຈັກຂອງການຈັດຕັ້ງຂອງນະຄອນຫຼວງວຽງຈັນ ເພິ່ນໄດ້ມາຕັ້ງລະບົບທະນາຄານໃຫ້ເຮົາເນາະ ຖືວ່າການເກັບຜ່ານປະຕູດຽວຫັ້ນ ຖືວ່າແມ່ນງົບປະມານແມ່ນມາຢູ່ໃນການເງິນຂອງເມືອງໄຊທານີຂອງພວກເຮົາເນາະ. ດັ່ງຊັ້ນເຫັນວ່າ ການເກັບຄ່າບໍລິການຂອງຕາແສງຊ້າງມີໄຊຂອງພວກເຮົາຫັ້ນ ໃນໄລຍະນີ້ແມ່ນເຮົາເອົາໃນ 51 ລາຍການຂອງບ້ານເນາະ ທີ່ຂຶ້ນມາເປັນຜ່ານບໍລິການຂອງຢູ່ຕາແສງຂອງພວກເຮົາ. ໃນນັ້ນປະກອບມີກໍຍັງມີບັນດາເນາະ ຫ້ອງການທີ່ໂອນວຽກໃຫ້ທາງຕາແສງຂອງພວກເຮົາ ເພື່ອມາການບໍລິການພໍ່ແມ່ປະຊາຊົນເນາະ ໄລຍະຜ່ານມານີ້ເນາະ ເຫັນວ່າໃນການບໍລິການພໍ່ແມ່ປະຊາຊົນກໍມີຄວາມສະດວກເນາະ ຄວາມສະດວກໃນການບໍລິການຫັ້ນ ແຕ່ວ່າໃນການສະດວກຫັ້ນກໍຍັງມີພົບຂໍ້ຫຍຸ້ງຍາກໃນການເຄື່ອນໄຫວວຽກງານຂອງພວກເຮົາຫັ້ນ ໂດຍສະເພາະແມ່ນການໄປມາຂອງພໍ່ແມ່ປະຊາຊົນເນາະ ຖືວ່າຕາແສງຂອງພວກເຮົານີ້ເປັນຕາແສງໜຶ່ງທີ່ເປັນຫ່າງໄກສອກຫຼີກຫັ້ນແຫຼະເນາະ ເວົ້າໄປມັນຫ່າງຈາກບ້ານພໍ່ແມ່ປະຊາຊົນເນາະ ເພາະວ່າຍົກຕົວຢ່າງວ່າທາງບ້ານໄຮເນາະ ຊິໄປນາງົມນາຕານພຸ້ນເນາະ ມັນກໍພົບຄວາມຫຍຸ້ງຍາກ ເພາະວ່າສະຖານທີ່ຂອງຕາແສງຂອງພວກເຮົາແມ່ນຕັ້ງຢູ່ບ້ານນາງົມໃໝ່ເນາະ ເມືອງໄຊທານີ ນະຄອນຫຼວງວຽງຈັນຫັ້ນ ເຫັນວ່າທາງໄລຍະລະຫວ່າງບ້ານໄປຫາຕາແສງຫັ້ນ ມັນກໍຫຼາຍກິໂລແມັດເນາະ ເສັ້ນທາງມັນກໍພົບຄວາມຫຍຸ້ງຍາກ ເຫັນວ່າເສັ້ນທາງມັນກໍເປັນເສັ້ນທາງແດງເນາະ ມັນມີຂີ້ຝຸ່ນເນາະ. ຈັ່ງຊັ້ນໃນການເຄື່ອນໄຫວວຽກງານຂອງພວກເຮົາກໍເຫັນວ່າມີຄວາມຫຍຸ້ງຍາກຕໍ່ພໍ່ແມ່ປະຊາຊົນເນາະ ເຊັ່ນວ່າ ໃນປັດຈຸບັນນີ້ເອກະສານທີ່ມີຄວາມຫຍຸ້ງຍາກກໍແມ່ນວ່າເອກະສານທີ່ເປັນນິຕິບຸກຄົນ ແມ່ນເຮົາມີຄວາມສະດວກໃຫ້ພໍ່ແມ່ປະຊາຊົນເນາະ. ດັ່ງນັ້ນເອກະສານທີ່ຄວາມຫຍຸ້ງຍາກແມ່ນເອກະສານທີ່ມາຈາກບັນດາກະຊວງເນາະ ຂະແໜງການຕ່າງໆ ທີ່ເພິ່ນບໍ່ທັນໄດ້ປ່ຽນເປັນຕາແສງເນາະ. ແນວການເຊັນຫັ້ນເນາະ ຖືວ່າຍັງມີບ້ານຢູ່ໃນປັດຈຸບັນເນາະ ຖືວ່າມາຮອດທາງຕາແສງຂອງເຮົາໄດ້ປັບປ່ຽນ ເຮັດໜັງສືທາງລາຊະການເນາະ ເພື່ອເຊັນຢັ້ງຢືນຈາກຕາແສງໃຫ້ທາງຂັ້ນເທິງ ເພື່ອໃນການບໍລິການພໍ່ແມ່ປະຊາຊົນເນາະ ໃຫ້ມັນມີຄວາມສະດວກສະບາຍເນາະ. ຈັ່ງຊັ້ນນະ ເຫັນວ່າຜ່ານໃນການເຄື່ອນໄຫວວຽກງານເນາະ ພໍ່ແມ່ປະຊາຊົນກໍຄືວ່າດັ່ງທີ່ເຮົາຮູ້ນຳກັນຫັ້ນນະ ຄວາມຮັບຮູ້ເນາະຂອງພໍ່ແມ່ປະຊາຊົນ ຫຼືຄວາມເຂົ້າໃຈຫັ້ນ ກໍຍັງພົບຄວາມຫຍຸ້ງຍາກຢູ່ເນາະ ເພາະວ່າຕາແສງຂອງພວກເຮົາກໍເປັນຕາແສງທຳອິດເນາະ ຂອງເມືອງໄຊທານີ ກໍຄືຕາແສງທຳອິດຂອງນະຄອນຫຼວງວຽງຈັນເນາະ ເຮັດໃຫ້ການຄວາມຮັບຮູ້ຂອງພໍ່ແມ່ປະຊາຊົນກໍຍັງສັບສົນຢູ່ໃນປັດຈຸບັນນີ້ເນາະ. ຈັ່ງໃດກໍຕາມ ແຕ່ວ່າຕາແສງຂອງພວກເຮົາກໍມີຄວາມພະຍາຍາມເນາະ ເພື່ອຊຸກຍູ້ ຫຼືວ່າອະທິບາຍໃຫ້ພໍ່ແມ່ປະຊາຊົນເຂົ້າໃຈຕື່ມຕໍ່ກັບວຽກງານຕາແສງຂອງພວກເຮົາ. ສຳລັບທິດທາງແຜນການພັດທະນາຕາແສງຊ້າງມີໄຊ ແມ່ນໄດ້ວາງແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 1 ເຊິ່ງທິດທາງລວມແມ່ນຈະສ້າງຕາແສງໃຫ້ເປັນຫົວໜ່ວຍປົກຄອງທ້ອງຖິ່ນທີ່ເຂັ້ມແຂງຮອບດ້ານຂອງເມືອງໄຊທານີ, ສ້າງບ້ານຊຸມຊົນໃຫ້ເປັນຫົວໜ່ວຍພັດທະນາ, ສ້າງເຂດຈຸດສຸມນາງົມນາຕານ ເປັນເຂດບໍລິຫານລັດຄຸ້ມຄອງ ແລະ ບໍລິການທີ່ມີຄວາມທັນສະໄໝ, ມີຄວາມກະທັດຮັດ, ວ່ອງໄວ, ໂປ່ງໃສ, ມີປະສິດທິພາບ, ຮັບໃຊ້ປະຊາຊົນຢ່າງແທ້ຈິງ, ສ້າງເສດຖະກິດໃຫ້ມີຄວາມໜັກແໜ້ນເຂັ້ມແຂງ, ພ້ອມທັງຫັນເປັນເຂດພັດທະນາໃໝ່ ເຊັ່ນ ເຂດບ້ານນາງົມນາຕານ ເປັນເຂດບໍລິຫານບໍລິການ ຕິດພັນກັບການທ່ອງທ່ຽວທຳມະຊາດ, ສີຂຽວພູເຂົາຄວາຍ ແລະ ກະສິກຳສະອາດ, ບ້ານລຽບແຄມງື່ມ, ບ້ານໄຮ່ ໂພນໄຮຄຳ, ໂພນໂຮງ, ຫາດກ້ຽງ, ຫາດພະອິນ, ດວງບຸດດີ, ນາແຖ, ທ່າດິນແດງເໜືອ, ທ່າດິນແດງໃຕ້, ເວີນແທ່ນ ແລະ ບ້ານທ່າຈຳປາ ເປັນເຂດການຄ້າການບໍລິການ ຕິດພັນກັບການທ່ອງທ່ຽວ ລຽບແຄມງື່ມ ເຂດບ້ານນາກຸງ, ທົ່ງມັ່ງ, ຂຸດສາມບາດ, ຫົວຂົວ, ນາຄັນທຸງ, ນາຄາຍ ເປັນເຂດກະສິກຳສະອາດ ຕິດພັນກັບການທ່ອງທ່ຽວ ກະສິກຳສະອາດ ແລະ ເຂດບ້ານຊຳບອນ, ບ້ານໂພນແພງ ເປັນເຂດອຸດສາຫະກຳເບົາ ຕິດພັນກັບການທ່ອງທ່ຽວ.